ສະບາຍດີນັກຮຽນທຸກໆຄົນ, ຍິນດີຕ້ອນຮັບເຂົ້າສູ່ການຮຽນການສອນຂອງພວກເຮົາເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ມາພົບກັບອາຈານປິນ, ມື້ນີ້ອາຈານຈະພາພວກຫຼານຮຽນວິຊາລົມອຳຕົວເຊັ່ນເກົ່າເຊັ່ນເຄີຍເດີ. ມື້ນີ້ເຮົາຈະຮຽນບົດທີ 18 ເດີ, ຫົວບົດພົນລະເມືອງລາວເນາະ. ພົນລະເມືອງລາວ ຫຼືວ່າພົນລະເມືອງຂອງປະເທດລາວນັ້ນ ຈະມີຈັກພັນ ຫຼືວ່າຈັກຮ້ອຍ ຈັກຕື້ເນາະ. ເຮົາມາຮຽນໄປພ້ອມໆກັນເລີຍເນາະພວກຫຼານເນາະ. ຂໍ້ທີໜຶ່ງ ຂະໜາດຂອງພົນລະເມືອງລາວເນາະພວກຫຼານເນາະ. ມາເບິ່ງເລີຍວ່າພົນລະເມືອງລາວເນາະ ມີຢູ່ຈັກລ້ານຄົນເນາະພວກຫຼານເນາະ. ຂະໜາດໝາຍເຖິງຈຳນວນຄົນທີ່ອາໄສຢູ່ທີ່ໃດທີ່ໜຶ່ງ ໃນໄລຍະເວລາໃດໜຶ່ງ ເຊັ່ນ ໃນປີ ຄ.ສ. 2005 ເນາະພວກຫຼານເນາະ, ພົນລະເມືອງລາວມີທັງໝົດ 5,609,997 ຄົນເນາະພວກຫຼານເນາະ. ເພດຍິງມີຢູ່ 2,813,589 ຄົນ. ບາດນີ້ເຮົາມາເບິ່ງເພດຊາຍເນາະພວກຫຼານເນາະ. ເພດຊາຍມີຢູ່ວ່າ 2,796,408 ເດີພວກຫຼານເດີ. ສະນັ້ນຈຶ່ງສາມາດເວົ້າໄດ້ວ່າຂະໜາດຂອງພົນລະເມືອງລາວໃນປີດັ່ງກ່າວເທົ່າກັບ 5,609,997 ຄົນເນາະພວກຫຼານເນາະ. ຂໍ້ທີສອງ ການແຈກຢາຍຂອງພົນລະເມືອງລາວເນາະ. ເຮົາຈະມາເບິ່ງການແຈກຢາຍຂອງພົນລະເມືອງລາວແຕ່ເໜືອຮອດໃຕ້ນຳກັນເນາະພວກຫຼານເນາະ. ພົນລະເມືອງລາວແຈກຢາຍກັນຕັ້ງຖິ່ນຖານຢູ່ຕັ້ງແຕ່ເໜືອຮອດໃຕ້ ແລະ ຢູ່ຕາມພູມລຳເນົາຕ່າງໆເດີພວກຫຼານເດີ ທີ່ເອື້ອອຳນວຍຄວາມສະດວກຕໍ່ການດຳລົງຊີວິດ ແລະ ການປະກອບອາຊີບ ເຊັ່ນ ມີດິນປູກຝັງດີ, ມີນ້ຳອຸດົມສົມບູນ, ມີເສັ້ນທາງຄົມມະນາຄົມ, ມີໂຮງຮຽນ, ມີໂຮງໝໍ, ເປັນສູນກາງທາງດ້ານເສດຖະກິດ ແລະ ສັງຄົມ ຄື ນະຄອນຫຼວງວຽງຈັນເນາະພວກຫຼານເນາະ. ນະຄອນຫຼວງວຽງຈັນນີ້ແມ່ນບໍ່ວ່າຈະປະຊາກອນ ບໍ່ວ່າຈະຢູ່ພາກໃຕ້ ຫຼືວ່າພາກເໜືອເນາະ, ສ່ວນຫຼາຍແມ່ນເຂົາເຈົ້າຈະມາຢູ່ນະຄອນຫຼວງວຽງຈັນເນາະ. ແຂວງສະຫວັນນະເຂດ ແລະ ຈຳປາສັກຄືກັນພວກຫຼານ. ບາງແຂວງ ຫຼືວ່າບາງບ້ານ ບາງເທື່ອເຂົາເຈົ້າກໍໄປປະກອບອາຊີບຢູ່ແຂວງສະຫວັນນະເຂດ ຫຼືວ່າຈຳປາສັກເນາະພວກຫຼານເນາະ. ອັນນີ້ແມ່ນບົດຮຽນຂໍ້ທີສອງເດີພວກຫຼານ. ຂໍ້ທີສາມ ຊົນເຜົ່າຕ່າງໆໃນປະເທດລາວ. ເຮົາມາເບິ່ງຊົນເຜົ່າໃນປະເທດລາວວ່າຈະເປັນແນວໃດ, ຈະມີຈັກຊົນເຜົ່າເນາະພວກຫຼານເນາະ. ປະເທດລາວມີຫຼາຍຊົນເຜົ່າເດີພວກຫຼານເດີ, ຊຶ່ງດຳລົງຊີວິດກະແຈກກະຈາຍຢູ່ແຕ່ເໜືອຮອດໃຕ້ຄືກັນກັບຂໍ້ສອງເນາະ. ບໍ່ມີຊົນເຜົ່າໃດໜຶ່ງດຳລົງຊີວິດຢູ່ຕ່າງຫາກເດີພວກຫຼານເດີ, ບໍ່ມີເນາະ. ໃນປະເທດລາວປັດຈຸບັນນີ້ມີ 49 ຊົນເຜົ່າເນາະ, ຊຶ່ງແບ່ງອອກເປັນສີ່ໝວດພາສາເດີພວກຫຼານເດີ. ບາງຊົນເຜົ່າຍັງມີຫຼາຍແຊງເນາະ ຫຼືວ່າເຜົ່າຍ່ອຍຕື່ມອີກ ເຊັ່ນ ໝວດພາສາລາວ ຫຼືວ່າໝວດພາສາລາວໃຕ້ມີຢູ່ແປດຊົນເຜົ່າເນາະ. ໝວດພາສາມອນຂະແມມີຢູ່ 32 ຊົນເຜົ່າເດີ. ໝວດພາສາຈີນຕິເບດມີຢູ່ເຈັດຊົນເຜົ່າ. ໝວດພາສາມົ້ງອິວມຽນມີຢູ່ສອງຊົນເຜົ່າເນາະ. ອັນນີ້ແມ່ນຊົນເຜົ່າຢູ່ໃນປະເທດລາວເດີພວກຫຼານເດີ. ບັດນີ້ເຮົາມາເບິ່ງຮູບພາບເນາະພວກຫຼານເນາະ. ອັນນີ້ເປັນຮູບພາບຕົວຢ່າງທີ່ອາຈານປິ່ນຍົກມາໃຫ້ເບິ່ງເດີພວກຫຼານເດີ. ຕົວຢ່າງວ່າອາຈານຍົກມາໃຫ້ເບິ່ງກໍຄືຊົນເຜົ່າລາວລຸ່ມເນາະພວກຫຼານເນາະ. ການນຸ່ງຖືຂອງຊົນເຜົ່າລາວລຸ່ມຈະງາມພວກຫຼານເນາະ, ບໍ່ວ່າຍິງຫຼືວ່າຊາຍເນາະ. ຕໍ່ມາກໍຊົນເຜົ່າລາວສູງພວກຫຼານ, ການນຸ່ງຖືຂອງຊົນເຜົ່ານີ້ກໍເປັນເອກະລັກຂອງເຂົາເນາະພວກຫຼານເນາະ, ງາມເຊັ່ນກັນພວກຫຼານ. ຊົນເຜົ່າຂະມຸກໍເຊັ່ນກັນເດີພວກຫຼານເດີ, ການນຸ່ງຖືຂອງເຂົາເຈົ້າແມ່ນນຸ່ງສິ້ນນຸ່ງໂສ້ງແພດຳນິນເນາະພວກຫຼານເນາະ, ກໍມີສີສັນສົດໃສຄືກັນພວກຫຼານ. ໃຫ້ພວກຫຼານສັງເກດເບິ່ງວ່າແຕ່ລະຊົນເຜົ່າແມ່ນການນຸ່ງຖືບໍ່ຄືກັນ ແລ້ວກໍການໃຊ້ພາສາກໍແຕກຕ່າງກັນເນາະພວກຫຼານເນາະ. ການຢູ່ ຫຼືວ່າການຕັ້ງຖິ່ນຖານກໍແຕກຕ່າງກັນເນາະພວກຫຼານເດີ. ບົດຝຶກຫັດເດີພວກຫຼານເດີ. ຂໍ້ທີໜຶ່ງ ຂະໜາດຂອງພົນລະເມືອງລາວແມ່ນຫຍັງ? ຂໍ້ທີສອງ ພົນລະເມືອງລາວໃນປີ 2005 ມີຈັກຄົນ? ຂໍ້ທີສາມ ການແຈກຢາຍຂອງພົນລະເມືອງລາວເປັນແນວໃດ? ຂໍ້ທີສີ່ ພວກຫຼານເອງແມ່ນຊົນເຜົ່າຫຍັງເນາະ? ໃຫ້ພວກຫຼານໄປອ່ານບົດຮຽນຄືນເນາະພວກຫຼານເນາະ, ແລ້ວຕອບບົດຝຶກຫັດສີ່ຂໍ້ນີ້ໃຫ້ຖືກຕ້ອງເດີພວກຫຼານເດີ. ມາຮອດນີ້ບົດຮຽນເຮົາກໍຈົບພຽງເທົ່ານີ້ເນາະພວກຫຼານເນາະ. ຂອບໃຈນັກຮຽນທຸກຄົນທີ່ຕັ້ງໃຈຮຽນເດີ. ພົບກັນໃນຊົ່ວໂມງໜ້າເນາະພວກຫຼານເນາະ. ຂອບໃຈເດີ.